ໂອ້ ມັນຈະໄປເສີຍແລ້ວ. ຫາມ ໄປເສີຍນັ້ນນະ. ເອົາຜັກຫວານນະ ມາພີ້ກ່ອນ ມາພີ້ກ່ອນ. ໂອ້ ມາ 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 ນັ່ງພີ້ກ່ອນ. ເດ້ ເອົາຕັ້ງອັນນັ້ນມານັ່ງກ່ອນ. ໂອ້ ແບບຂາຍຜັກຫວານນີ້ບາດນີ້ ເຖິງໄປເລີຍ ຍັງໃຊ້ນີ້ນະ. ມື້ນີ້ມື້ສຸດທ້າຍແລ້ວນີ້ ຫຼິ້ນສົງການນີ້. ເອົາໄປຫາຂາຍຜັກຫວານນີ້. ໂອ້ ລອງຂາຍຜັກຫວານກ່ອນນະ. ເທົ່າໃດນີ້ຜັກຫວານນີ້? ຈັກພັນແຫຼະ? ຈັກພັນຊິຂາຍ? ໂອ້ຍ ຂາຍ 50. 50 ພຸ້ນ. ໂອ້ຍເນາະ ກູຈະເອົາໂລມາຕິດເບິ່ງແດ່ ມັນຈັກໂລນີ້. ເຂົາຂາຍເປັນໂລບໍ່ ຫຼືວ່າຂາຍເປັນເລີນີ້? ເຂົາບໍ່ໄດ້ຂາຍເປັນໂລ. ຂາຍເປັນໃດຊະ? ເຂນຫຍັງໃສ່ນີ້ 6,000 ຕິ 6,000 ຕະວ່ານີ້. ນີ້ເຂນນີ້ 6,000 ນີ້ ນີ້. ໂອ້ຍ 6,000 ກໍຈະວ່າ 50. ໂອ້ຍ ໄປຫາຢູ່ເສີຜັກຫວານນີ້. ຫາແຕ່ພຸ້ນແຫຼະ ນີ້ ຢູ່ປ່າ. ແຕ່ປ່າພຸ້ນ. ໂອ້ ໄປແຕ່ເຊົ້າພຸ້ນບໍ່? ເອີ ແມ່ນ. ເທີເບິ່ງດູໃບຜັກຫວານເປັນແນວໃດ ອັນນີ້ບໍ່ເຄີຍເຫັນເດ້. ມັນເປັນແນວນີ້ເນາະ ໃບຜັກຫວານນີ້. ບໍ່ໄດ້ຫຼຸບຕິ ເອົາອອກງ່າໜຶ່ງນີ້ກະບໍ່ຫຼຸບຕິເນາະ. ປ້າ ຜັກຫວານໃໝ່ໆໂລດນີ້ເນາະ. ໂອ້ ໂຕກະດຸໄປຫາເນາະ ໄປຫາຄູ່ມື້. ປ້າ ຍອດໃຫຍ່ແທ້ອັນນະ ເບິ່ງດູ. ປ້າ ໂຖ ໝໍນີ້ພິລຶກອີ່ຫຼີ ໄປຫາຜັກຫວານ. ໂອ້ ມັນຈະໄປເສີຍແລ້ວ. ຫາມ ໄປເສີຍນັ້ນນະ. ເອົາຜັກຫວານນະ ມາພີ້ກ່ອນ ມາພີ້ກ່ອນ. ໂອ້ ມາ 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 ນັ່ງພີ້ກ່ອນ. ເດ້ ເອົາຕັ້ງອັນນັ້ນມານັ່ງກ່ອນ. ໂອ້ ແບບຂາຍຜັກຫວານນີ້ບາດນີ້ ເຖິງໄປເລີຍ ຍັງໃຊ້ນີ້ນະ. ມື້ນີ້ມື້ສຸດທ້າຍແລ້ວນີ້ ຫຼິ້ນສົງການນີ້. ເອົາໄປຫາຂາຍຜັກຫວານນີ້. ໂອ້ ລອງຂາຍຜັກຫວານກ່ອນນະ. ເທົ່າໃດນີ້ຜັກຫວານນີ້? ຈັກພັນແຫຼະ? ຈັກພັນຊິຂາຍ? ໂອ້ຍ ຂາຍ 50. 50 ພຸ້ນ. ໂອ້ຍເນາະ ກູຈະເອົາໂລມາຕິດເບິ່ງແດ່ ມັນຈັກໂລນີ້. ເຂົາຂາຍເປັນໂລບໍ່ ຫຼືວ່າຂາຍເປັນເລີນີ້? ເຂົາບໍ່ໄດ້ຂາຍເປັນໂລ. ຂາຍເປັນໃດຊະ? ເຂນຫຍັງໃສ່ນີ້ 6,000 ຕິ 6,000 ຕະວ່ານີ້. ນີ້ເຂນນີ້ 6,000 ນີ້ ນີ້. ໂອ້ຍ 6,000 ກໍຈະວ່າ 50. ໂອ້ຍ ໄປຫາຢູ່ເສີຜັກຫວານນີ້. ຫາແຕ່ພຸ້ນແຫຼະ ນີ້ ຢູ່ປ່າ. ແຕ່ປ່າພຸ້ນ. ໂອ້ ໄປແຕ່ເຊົ້າພຸ້ນບໍ່? ເອີ ແມ່ນ. ປ້າ ເທີເບິ່ງດູໃບຜັກຫວານເປັນແນວໃດ ອັນນີ້ບໍ່ເຄີຍເຫັນເດ້. ມັນເປັນແນວນີ້ເນາະ ໃບຜັກຫວານນີ້. ບໍ່ໄດ້ຫຼຸບຕິ ເອົາອອກງ່າໜຶ່ງນີ້ກະບໍ່ຫຼຸບຕິເນາະ. ປ້າ ຜັກຫວານໃໝ່ໆໂລດນີ້ເນາະ. ໂອ້ ໂຕກະດຸໄປຫາເນາະ ໄປຫາຄູ່ມື້. ປ້າ ຍອດໃຫຍ່ແທ້ອັນນະ ເບິ່ງດູ. ປ້າ ໂຖ ໝໍນີ້ພິລຶກອີ່ຫຼີ ໄປຫາຜັກຫວານ. ໂອ້ ແມ່ບໍ່ໄປຫາໃຫ້ນີ້ນະ ຫຼືວ່າໄປຫາເອງ? ໄປຫາເອງ. ໂອ້ ໄປຫາເອງເນາະ. ຢ່າວ່າແມ່ໄປຫາໃຫ້ແລ້ວເອົາໄປຂາຍໃຫ້ ບໍ່ແມ່ນບໍ່? ບໍ່. ໄປຫາເອງ. ໂອ້ ເອົາໄປຂາຍເອງອີກ. ໂອ້ ຍ່າງມາໄກເຕີບບໍ່ເຫີນນະ? ໄກເຕີບ. ໂອ້ ໂອ້ ເລິກເນາະ. ຫາຂາຍ ຈ່າຍນ້ຳມັນ. ໂອ້ ຊິເອົາມາຈ່າຍຄ່ານ້ຳມັນບໍ່? ເອີ. ໂອ້ຍ ຄັນວ່າຈັ່ງຊັ້ນ ນ້ຳມັນກໍ 50 ເດ້ ໂຕເອົາມື້ນັ້ນນະ. ກໍເອົາຜັກຫວານແລະເລີຍບໍ່ໄດ້ບໍ່? ຮະ? ຄັນວ່າ 50 ກໍຊິເອົາຫວານແລກກັນບໍ່ໄດ້ບໍ່? ແລກກໍແລກ. ແລກກໍແລກ. ໂອ້ຍ ກໍຊິເວົ້າງ່າຍແທ້ເວີຍໝໍນີ້. ຊິບໍ່ຫຼຸບບໍ່ແຫຼະ? ໂອ້ຍ ຈະຂາຍ 50 ພຸ້ນເນາະ. ໂອ້ ແຕ່ເກົ່າໂຕໄປຫາເລາະຂາຍເດ້ ຊ່ຳນີ້ຈັກພັນຊ່ຳນີ້ 50 ບໍ່? ຫຼືວ່າເຂົາຊື້ເປັນແສນພຸ້ນບໍ່? ຫຼືວ່າ 50-60 ຄືກັນ? 60. ໂອ້ ຊິຍ່າງໄປຮອດເຊີລະ ຊິໄປຂາຍນີ້? ຍ່າງໄປຮອດໃສລະ? ພຸ້ນແຫຼະ ພຸ້ນ. ເຂົ້າເມືອງພຸ້ນ. ເອີ. ໂອ້ ຊິຍ່າງຮອດເມືອງເນາະ. ຕອນນັ້ນເຄີຍໄດ້ຊ່ຳນີ້ແຫຼະ ໄດ້ອອກ 70. 70. ໂອ້ ເຂົາຊື້ໂລດ. ໂອ້ ມານີ້ລະເພິ່ນຕໍ່ເນາະ ເພິ່ນຈະໄດ້ແຕ່ 26 ເພິ່ນຈະໄດ້ແຕ່ 6,000 ເນາະ. ແມ່ເຮົາຢາກໄດ້ເງິນນຳເຮົາ. ໂອ້ ແມ່ຢາກໄດ້ເງິນນຳອີກ. ໂອ້ ກໍເລີຍໄປຂາຍຜັກຫວານນີ້ແຫຼະ. ລາວຂາຍຫຼາຍກວ່າຂ້ອຍ. ໄດ້ 80. ໄດ້ 80. ໂອ້ ຂອງໂຕໄດ້ໜ້ອຍ ແລະໄດ້ 50. ໂອ້ 70. 70. ໂອ້ ຂອງແມ່ເຮົາໄດ້ 80. ເອີ ມັນກໍພໍໄດ້ຫາຍເນາະ ໄປຫາເລາະຂາຍກໍໄດ້. ໄກບໍ່ລະໄປຫາຜັກຫວານນີ້? ເອີ ໂອ້ ໄປຫາເລາະຂາຍຜັກຫວານເນາະທຸກຄົນ. ເພິ່ນເລີຍເຫັນລາວຢູ່ເຊີກໍຊື້ຊ່ອຍແດ່ເດີ ໝໍ້ນ້ອຍໆນີ້. ໄປຫາໄກບໍ່ຜັກຫວານນີ້ຄັບ? ໄກ. ເອີ ຈັກມື້ພາໄປຫາແດ່ເດີ. ເອີ ໂອ້ ໄດ້ ໂອ້ ເບິ່ງດູ ໂອ້ ຖົງຢາງບັກໃຫຍ່ໆໜຶ່ງທຸກຄົນ. ໂອ້ຍ ເອົາໄປແກງນີ້ ຊ່ຳຊິແກງນີ້ເນາະ ແກງໃສ່ປາຄໍ່. ມີໄດ້ປາຄໍ່ບໍ່ແຖວບ້ານໂຕນີ້? ບໍ່. ເອີ ຢ່າວ່າມີປາຄໍ່ ຫາເອົາປາຄໍ່ນຳໄປຂາຍນຳ. ໂອ້ ຄັກເນາະ ໂຕກໍໄດ້ ມາຫາເອົາຜັກຫວານໄປຂາຍເນາະ. ຫຼືວ່າຖາມແມ່ຄ້າບໍ່ ເຫັນຢູ່ແມ່ຄ້າເຂົາແລ່ນໄປກີ້ໜຶ່ງນີ້ ຈັກໜ້ອຍເຂົາກໍກັບມາແລ້ວ. ຫຼືວ່າຊິລໍຂາຍໃຫ້ແມ່ຄ້າບໍ່? ບາງເທື່ອໄດ້ຫຼາຍກວ່າກໍມີເດ້. ໂທ້ ຫຼາຍເຕີບເນາະ ໄປຫາຢູ່ປ່າພຸ້ນເນາະ ໄປແຕ່ເຊົ້ານີ້ພຸ້ນແຫຼະ. ເບິ່ງນີ້ ຍັງໄດ້ຫຼາຍຊ່ຳນີ້. ໂອ້ ຢ່າວ່າມັນອຶດນະ ຜັກຫວານທາງນີ້. ໂອ້ ບ້ານໂຕພໍໄດ້ກິນຊະເນາະ. ໂອ້ ໝໍນີ້ຍ່າງມາແຕ່ໄກເດ້ທຸກຄົນເດ້. ເຫັນຢູ່ແຕ່ເທື່ອລາວຍ່າງໄປນີ້ລະ ໄປຫາຂາຍເຄື່ອງຍ່າງໄປນີ້. ເອີ ເຮົາວ່າ ມື້ນີ້ເຮົາເຫັນຖືຂຽວໆ ເຮົາວ່າແມ່ນງູສິງບໍ່ວະ ບໍ່ແລ້ວແມ່ນຜັກຫວານ. ໂອ້ຍ ກໍເລີຍເອີ້ນຖາມເພິ່ນນະ. ຖ້ານີ້ກໍໄດ້ເດີ ຈັກໜ້ອຍແມ່ຄ້າເຂົາມາ ອັນນີ້ຂາຍໃຫ້ແມ່ຄ້າເຂົາ. ເອີ ເດ້ນະ ຖາມອີ່ແມ່ມື້ນີ້ຫາ ຈະວ່າລາວຊິຊື້ນະ ແມ່ນຈັກຫາ ຖາມລາວດູແຫຼະ ຜັກຫວານນະ ລາວຊິຊື້ເທົ່າໃດນີ້ຫາ. ເຈົ້າຊິຊື້ນະມັນເທົ່າໃດ ແມ່ເບິ່ງດູຫາ ໄດ້ບໍ່ 10 ພັນ 6,000 ເຫັນຂຽນຢູ່ຖົງຢາງ ແມ່ມັນຂຽນເຈີນ ມີຈັກກະ ມັນວ່າຂີ້ໂຕະວ່າຈະໄດ້ 70 ວ່າ. ເອີ ໂອ້ 6,000 ແລ້ວ 6,000 ກີບເດ້ 16. ເອີ ເຄີຍ 16 ອັນນີ້ກໍ 6,000 ກີບ. ໂອ້ຍ ສຽງມືກິນ ມີຊື້ໃຫ້ຫຼານ ສຽງມືກິນ. ນີ້ ມີຂາຍບໍ່? ມີຂາຍບໍ່? ຮະ? ຂາຍ. 6,000 ກໍຂາຍ. ໂອ້ ໄປຂາຍແມ່ຄ້າພຸ້ນນະ ມັນຍັງໄດ້ກຳໄລຫຼາຍ ມັນຈັ່ງໄດ້ເງິນຊື້ຂະໜົມ. ຂາຍໄດ້ໜ້ອຍກໍໄມ່ມີເງິນຊື້ຂະໜົມແລ້ວ ມັນຕ້ອງຂາຍຫຼາຍໆພັນແລ້ວ 60-70 ພຸ້ນນະ ມັນຈັ່ງຊິໄດ້ເນາະ. ເອົາໄວ້ດີໆເດີ ຈັກໜ້ອຍໄກ່ເຈາະເດ້ຫາ. ໄກ່ກໍກິນບໍ່ຜັກຫວານນີ້? ໂອ້ ມັນກິນຢູ່. ອໍ ຈັ່ງວ່າ ມັນຊິກິນ. ມັນກິນໄດ້. ພຸ້ນໄປໄວ້ສະເລັງຜູ້ກຸບ ໄດ້ຕົກ ໄປຫາເລາະຂາຍຜັກຫວານເນາະ. ນີ້ ຖົງໜຶ່ງ ຖົງໃຫຍ່. ອໍ ຖົງ 6,000 ຈະໄດ້ຮອດ 60-70 ເນາະ ໂຕກໍໄດ້. ເອົາມັດໄວ້ດີໆ ຈັກໜ້ອຍແມ່ຄ້າເຂົາມານັ່ງຖ້າ ຈັກໜ້ອຍແມ່ຄ້າເຂົາມາ ແລ້ວກໍຈະຂາຍໃຫ້ເຂົາ ຊິໄດ້ຢູ່ດອກ 60-70 ກໍຊື້ ກໍຫາເກັບຮູດເອົາໃບໄມ້ແຖວນີ້ເຊີໄມ່ໄດ້ບໍ່? ມັນໃບຈະຄືກັນນີ້ ເກັບເອົາໃບມັນແອໄດ້ຮູດໃສ່ ຮູດໃສ່ທາງໃນ ໄມ່ໄດ້ບໍ່? ເຂົາບໍ່ເປັນເຄຍອອກບໍ່? ເອົ້າ ໄມ່ຈັກແລ້ວເນາະ ມັນຈັ່ງລາຍ ເຂົາຢາມໃສ່ອັນນັ້ນ ບໍ່ ເຮົາກໍຕິດສະຕິກເກີ ຕິດສະກັອດໄວ້ ເຂົາກໍປືດອອກໄມ່ໄດ້ ເພາະຜັກຫວານໃໝ່ເດ້ບັດນີ້. ເອົ້າ ມັນຫຼາຍ ເຂົາກໍຊື້ແລ້ວແຫຼະ. ເອີ ໄມ່ໄດ້ບໍ່? ໃບມັນຈະຄືກັນກໍຮູດເຊີແລ້ວແຫຼະ ແຕ່ວ່າໃບມັນແກ່. ເອົາ ເຫັນແລ້ວທຸກຄົນ ດຽວເຮົາໄປຫາເລາະຂາຍໝໍ້ນ້ອຍນີ້ໃຫ້ເພິ່ນຖ້າ ໃຫ້ເພິ່ນຖ້າແມ່ຄ້າມາຊື້ນຳເພິ່ນກ່ອນ.